ຊັນສັນຍາຮ່ວມມື ເຊິ່ງທາງດ້ານກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບບໍລິສັດ AIDC Tech ຈຳກັດຜູ້ດຽວ ຈັດພິທີເຊັນສັນຍາຮ່ວມມືດ້ານວິຊາການ ວ່າດ້ວຍການພັດທະນາລະບົບອະນຸມັດ ແລະ ຕິດຕາມການນຳເຂົ້າສົ່ງອອກສິນຄ້າກະສິກຳ. ພິທີເຊັນສັນຍາຮ່ວມມືດ້ານວິຊາການ ວ່າດ້ວຍການພັດທະນາລະບົບອະນຸມັດ ແລະ ຕິດຕາມການນຳເຂົ້າ ແລະ ສົ່ງອອກສິນຄ້າກະສິກຳ ໄດ້ມີຂຶ້ນໃນວັນທີ 14 ມັງກອນ 2026 ທີ່ນະຄອນຫຼວງວຽງຈັນ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ຕາງໜ້າໂດຍກົມແຜນການ ແລະ ການຮ່ວມມື ກັບບໍລິສັດ AIDC Tech ຈຳກັດຜູ້ດຽວ ຕາງໜ້າເຊັນໂດຍປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ແລະ ທ່ານ ພຶດສະພາ ພູມມະສັກ ປະທານບໍລິສັດ AIDC Tech ຈຳກັດຜູ້ດຽວ ໂດຍການເຊັນເປັນສັກຂີພະຍານຂອງທ່ານ ສົມອຸລາ ຍະພິຈິດ ຮອງຫົວໜ້າຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ, ທ່ານ ບົວຫົງ ຄຳຫາ ຫົວໜ້າກົມລ້ຽງສັດ ແລະ ການປະມົງ, ທ່ານ ຊານົນ ຊຳນານເດຊາກຸນ ຜູ້ອຳນວຍການຝ່າຍພັດທະນາທຸລະກິດ, ທ່ານ ບຸນກອງ ສະເຫຼີມວົງ ຜູ້ຈັດການ, ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາທ່ານຫົວໜ້າ, ຮອງຫົວໜ້າກົມ, ບໍລິສັດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນພິທີເຊັນສັນຍາຄັ້ງນີ້ ເພື່ອພັດທະນາລະບົບອະນຸມັດ ແລະ ຕິດຕາມການນຳເຂົ້າ ແລະ ສົ່ງອອກສິນຄ້າກະສິກຳ, ເຊິ່ງຈະເຮັດໜ້າທີ່ເປັນໃຈກາງໃນການເຊື່ອມໂຍງຂໍ້ມູນ ແລະ ອຳນວຍຄວາມສະດວກທາງການຄ້າ ເຊັ່ນ ການນຳເຂົ້າ, ການສົ່ງອອກສິນຄ້າຜ່ານແດນ, ການນຳເຂົ້າເພື່ອສົ່ງອອກ ແລະ ການຈຳໜ່າຍພາຍໃນ. ເຊິ່ງໂຄງສ້າງຂອງລະບົບຖືກອອກແບບເປັນຫຼາຍຊັ້ນເພື່ອຄວາມເປັນລະບຽບ ເຊັ່ນ ການອອກໃບຢັ້ງຢືນ ePhyto ແລະ eWaste ເພື່ອອຳນວຍຄວາມສະດວກການຄ້າ, ລະບົບກວດກາຄຸນນະພາບ ແລະ ຕິດຕາມທີ່ມາຂອງສິນຄ້າ, ລະບົບວິເຄາະຂໍ້ມູນ ແລະ ການຈັດການລາຍຮັບ. ພ້ອມນີ້ລະບົບດັ່ງກ່າວຈະຊ່ວຍສ້າງລາຍຮັບໃຫ້ກັບກະຊວງ ເປັນຄ່າບໍລິການຕ່າງໆ ເຊັ່ນ ຄ່າບໍລິການອອນລາຍ, ຄ່າບໍລິການດ່ວນ, ຄ່າຕິດຕາມສິນຄ້າ ແລະ ຄ່າປັບໃໝ. ລາຍຮັບທັງໝົດຈະຖືກຄຸ້ມຄອງຜ່ານກອງທຶນພັດທະນາກະສິກຳຢ່າງເປັນລະບົບ, ໂປ່ງໃສຕື່ມອີກ.